ເຂົ້າມານີ້ ໝາຍວ່າແກ້ວນັ້ນເອົາຜົນປະໂຫຍດຈາກເສັ້ນທາງປີໂຊຈິມິນນີ້ຢ່າງຍຶດຄອງເອົາ ມັນແທນທີ່ມັນຈະເປັນໜີ້ລາວ ເຮົາຕ້ອງທວງພີ່ນ້ອງ ເພາະວ່າສາຍທາງໂຮຈິມິນນີ້ຮັບຮູ້ຈາກເວທີສາກົນ ແລະ ໂລກພີ່ນ້ອງ. ສະຫະປະຊາຊາດຕ້ອງຮັບຮູ້ວ່າປີໂຊຈິມິນນີ້ຢູ່ໃນດິນລາວ ບໍ່ແມ່ນດິນແກ້ວ. ຖ້າວ່າແກ້ວຍຶດຄອງເຂົ້າມາມື້ໃດ ແມ່ນຊິ 100 ປີ 1000 ປີ ພວກເຮົາຍັງທວງເອົາທາງການໄດ້ ຟ້ອງສານໂລກໄດ້ ແມ່ນມັນຈະເຂົ້າມາຢູ່ ເຮົາກໍຍັງທວງໄດ້ພີ່ນ້ອງ. ນີ້ລະຄືກົດໝາຍພີ່ນ້ອງ ເຮົາຕ້ອງຢືນຂຶ້ນພີ່ນ້ອງ ເຮົາຕ້ອງຢືນຂຶ້ນ. ນ້ອງໂຈໂຈ້ກໍບອກວ່າໃຫ້ລຸກຢູ່ໃນແຄ້ມ ຂ້າພະເຈົ້າເຫັນແລ້ວ ເພາະວ່າມັນກະເທິງສະຫວັນນະເຂດ ມັນກະແກ່ເຂົ້າມາແມ່ນແລ້ວ ມັນແກ່ລາກເຂົ້າມາ ມັນກະສ້າງຖະໜົນໄຮເວເຂົ້າມາ ເຫັນບໍ່? ເທິງເໜືອສະຫວັນນະເຂດ ອັນເບື້ອງເໜືອຫັ້ນນະ ມັນແກ່ໄຮເວເຂົ້າມາ ເລີກໄປແຕ່ດິນຫວຽດນາມໃຕ້ລ່ວງເລີຍ ໝາຍຄວາມວ່າເສັ້ນທາງມັນຈະສະດວກກວ່າພີ່ນ້ອງ ການແລ່ນລົດ ການຫຍັງມັນຈະສະດວກກວ່າພີ່ນ້ອງ. ນີ້ລະພີ່ນ້ອງ ໃຫ້ພວກເຮົາໄດ້ເຂົ້າໃຈ ເລື່ອງໂຮຈິມິນ ເສັ້ນທາງໂຮຈິມິນມັນຍຶດເອົາແລ້ວພີ່ນ້ອງ. ມີຫຼາຍຄົນນັ້ນນະ ຫູໜວກຕາບອດ ບໍ່ຍອມເບິ່ງຫຍັງ ບໍ່ຍອມເຂົ້າໃຈຄວາມຈິງ ບໍ່ຍອມຮູ້ຄວາມຈິງພີ່ນ້ອງ ແມ່ນເປັນຜົນເສຍຫາຍ. ຄົນລາວເຮົານີ້ຢ່າຊິຕົກໂງ່ມັນພີ່ນ້ອງ ພວກເຮົາລຸກຂຶ້ນມາ ລຸກຂຶ້ນມາຮຽນ ມາຮ່ຳມາຮູ້ ລູກຫຼານລາວພາຍໃນປະເທດນີ້ ຢ່າສູ່ arrogant ຢ່າສູ່ເປັນຄົນທີ່ວ່າ ໂອ້ຍ ເມົາແຕ່ຢາກຖຽງ ບໍ່ຍອມເສຍປຽບຫັ້ນນະ. ລາວຕາຍຍ້ອນປຽບ ແກ້ວຕາຍຍ້ອນປະຢັດພີ່ນ້ອງ. ລາວເຮົານີ້ບໍ່ຍອມເສຍປຽບ ຄັນເຂົາເວົ້າເຖິງລູກຫຼານລາວຍາມໃດ ໂອ້ຍ ບໍ່ແມ່ນ ບໍ່ນັ້ນບໍ່ນີ້ ລູກຫຼານລາວຢູ່ພາຍໃນປະເທດ ບໍ່ເອົາ ປະເທດລາວບໍ່ໄດ້ທຸກ ບໍ່ໄດ້ທຸກ. ບັດເວົ້າໄປເວົ້າມາເຖິງເມືອງນອກ ເຈົ້າບໍ່ຢາກໄດ້ແທນເມືອງນອກ ພັດຢາກມາເມືອງນອກ ບໍ່ທຸກແນວໃດ? ແຕ່ເພິ່ນວ່າຂ້ອຍຊິໄປ ເພິ່ນວ່າ ນາ ຂ້າພະເຈົ້າລົມມານີ້ແບບນັ້ນເບິດທຸກຄົນພີ່ນ້ອງ. ປານນັ້ນບໍ່ຍອມເສຍປຽບ ຄັນເວົ້າເຖິງເມືອງລາວເພິ່ນໃດກໍຄຽດເງາະ ຄຽດເງາະ ຄຽດ ຄັນເວົ້າເລື່ອງນັ້ນວ່າປະເທດລາວເປັນຈັ່ງຊັ້ນເປັນຈັ່ງຊີ້. ອັນນີ້ແຫຼະພວກລາວບໍ່ຍອມຮັບຮູ້ຫຍັງເບິດ. ບໍ່ເຂົ້າໃຈແລ້ວຍັງມາອວດສະຫຼາດຫັ້ນນະພີ່ນ້ອງ. ຕ້ອງປ່ຽນແປງໄດ໋ພີ່ນ້ອງ ຕ້ອງສຶກສາຄົ້ນຄວ້າໄດ໋ພີ່ນ້ອງ. ຄັນບໍ່ສຶກສາຄົ້ນຄວ້ານະ ເຮົາຈະເສຍຫາຍ ແລະ ຫາຍະນະພີ່ນ້ອງ. ແກ້ວມັນເອົາໄປນັ້ນນະ ລາງຄົນວ່າ ຈັກແລ້ວຂ້ອຍບໍ່ເຫັນ ພວກເຈົ້າເຫັນຊາຍແດນບໍ່? ບໍ່ຮູ້ແຫຼະວ່າຊັ້ນ ບໍ່ຮູ້ວ່າຊັ້ນ. ເອົ້າ ເປັນນັກຮຽນນັກສຶກສາ ເປັນປັນຍາຊົນ ຮອດດັອກເຕີ ຮອດປະລິນຍາເອກ ຍາໂທນະ ບໍ່ຈັກວ່າຊາຍແດນໂຕເອງຢູ່ໃສ ບໍ່ຈັກວ່າເຂົາລຸກລ້ຳຢູ່ບ່ອນໃດ. ມັນໂພດຕິບໍ່ພີ່ນ້ອງ? ມັນໂພດໃດ໋ ເຫັນບໍ່? ຄັນວ່າໄດ້ນັ່ງຢູ່ໃນຫ້ອງການແລ້ວກໍ ໂອ້ຍ ເບິ່ງເພິ່ນຄຸຍໂມ້ ເບິ່ງເພິ່ນ ເງິນເດືອນບໍ່ເຖິງຮອດ 3 4 ແສນ 5 ແສນກີບລາງຄົນ ຫຼືບາງຄົນບໍ່ໄດ້ຮອດ 7 8 ແສນ ກໍນັ່ງຢູ່ຫັ້ນ ຫຍອກກັນຫັ້ນ ກິນໝາກສົ້ມຢູ່ຫັ້ນ ເຫັນບໍ່? ມົ້ວສຸມກັນຢູ່ຫັ້ນ ບໍ່ມີຫຍັງພີ່ນ້ອງ. ຂ້າພະເຈົ້າຖົກຖຽງໄປ ຄັນອິນເຕີເນັດບໍ່ມີນະ ທິດໜຶ່ງໄດ້ໃຊ້ເທື່ອໜຶ່ງບາງບ່ອນ ມີແຕ່ບາງກະຊວງທີ່ໄດ້ໃຊ້ເປັນປະຈຳ. ກະຊວງທີ່ໄດ້ໃຊ້ເປັນປະຈຳກໍຄືກະຊວງເຕັກໂນໂລຢີ ເປີດ ຫາກແຕ່ວ່າກໍບໍ່ແມ່ນທຸກຫ້ອງການ ບາງຫ້ອງກໍບໍ່ໄດ້ໃຊ້ ຮອດໂມງມັນຕິດຂັດ ມັນເຕັມຫຼາຍກໍບໍ່ໄດ້ໃຊ້ພີ່ນ້ອງ. ອັນນັ້ນວ່າຄວາມຈະເລີນ ຂະໜາດຫ້ອງການ ຂ້າລາຊະການ ພະນັກງານ ຕຳຫຼວດ ເຈົ້າໜ້າທີ່ນະ ຍັງບໍ່ມີເຄືອຂ່າຍອິນເຕີເນັດ ບໍ່ມີເງິນຈ່າຍເຂົາພີ່ນ້ອງ. ອັນນັ້ນວ່າຄວາມຈະເລີນຂອງລາວນະພີ່ນ້ອງ ຄວາມຈະເລີນຂອງລາວວ່າ ໝູ່ເຮົາຢູ່ຕ່າງປະເທດນີ້ສາມາດໃຊ້ໄດ້ 24 ຊົ່ວໂມງແຕ່ລະເຮືອນພີ່ນ້ອງ. ອັນນີ້ຄືຄວາມຈະເລີນຕົວຈິງພີ່ນ້ອງ. ອັນຈອມປອມໃນລາວຫັ້ນນະ ຢ່າສຸມາອວດອ້າງອວດນົງທະນົງຕົວພີ່ນ້ອງ. ຄວາມຈິງຕ້ອງຍອມຮັບ ບໍ່ມີກໍແປວ່າບໍ່ມີ ບໍ່ມີຄວາມສາມາດກໍເວົ້າວ່າບໍ່ມີພີ່ນ້ອງ. ຢ່າສຸອວດອົງທະນົງຕົວ ຢ່າສຸອວດຮັ່ງຄູນມີພີ່ນ້ອງ. ຢ່າ ສະໜອງ ຍາລຸງລາວເປັນລາວເນາະ ເພິ່ນຢາກໃຫ້ເຈ້ໂຈ້ເພີ່ມເຕີມ ອະທິບາຍເພີ່ມເຕີມເລື່ອງອັນນ່າ ເສັ້ນທາງລຳລຽງໂຮຈິມິນ ຫຼືວ່າໂຮຈິມິນເທຣວ ແລະ ໃນໂອກາດນີ້ເຈ້ໂຈ້ກໍຍິນດີເນາະ ໃຫ້ທຸກທ່ານເບິ່ງຢູ່ໃນແຄມເຈ້ໂຈ້ ໃຫ້ເບິ່ງຄັກໆ ສີແດງນັ້ນຄືເສັ້ນທາງລຳລຽງຂອງໂຮຈິມິນ. ໂອເຄ ໂຈ້ຊິບອກລູກສອນ ເຫັນບໍ່ ແຜນທີ່ລາວຂຽນໃສ່ວ່າລາວ ນີ້ ຊາຍແດນລາວນີ້ມັນຢູ່ພີ້ ຢູ່ເສັ້ນຕົວນະ ໂຕສີອັນນະ ສີເກຣພີ້ ເຫັນບໍ່ ຢູ່ພີ້. ແຕ່ວ່າໂຮຈິມິນຫັ້ນ ໃນສະໄໝສົງຄາມອັນນະ ຫວຽດນາມເໜືອກັບຫວຽດນາມໃຕ້ເຂົາອັນແຍ່ງຊິງອຳນາດກັນຫັ້ນ ໂຮຈິມິນບໍ່ມີປັນຍາຈະລົງໄປຫວຽດນາມໃຕ້ໄດ້ ພີ່ນ້ອງ. ເພາະວ່າຫຍັງ? ປະເທດລາວມັນມາປຸ້ງຢູ່ທາງໃຕ້ ແລ້ວມັນເຮັດໃຫ້ຫວຽດນາມກິວ ເຫັນບໍ່? ບ່ອນມັນກິວໆນີ້ນະ ເຂົາປັນເຄິ່ງກັນ ບ່ອນມັນປັນເຄິ່ງກັນ ມັນແມ່ນຢູ່ເມືອງ ມັນເອີ້ນວ່າແມ່ນຫຍັງ ແຂວງຕຣາຍນີ້ ເມືອງອີ່ຫຍັງບໍ ພາສາຫວຽດເຈ້ໂຈ້ກໍບໍ່ຮູ້ດອກ ເຂົາເອີ້ນ ວ່າ DMZ ນີ້ ເຫັນບໍ່ ມັນມາຕັດເຄິ່ງກັນຢູ່ເບິດກິວໆນີ້. ແປວ່າອາເມລິກາກໍເຕັນຢູ່ນີ້ ຫວຽດນາມໃຕ້ເຂົາກໍຕ້ານທານຢູ່ນີ້. ບັກໂຮຈິມິນມັນບໍ່ມີປັນຍາຈະລົງໄປຫວຽດນາມໃຕ້ໄດ້ເດັດຂາດ. ມັນມາດັນເຂົ້າລາວ. ນີ້ລະຄຳວ່າໂຮຈິມິນເທຣວ ເສັ້ນທາງລຳລຽງຂອງໂຮຈິມິນ. ເຂົ້າລາງບ່ອນຫັ້ນເປັນ 20 ຫຼັກກິໂລພຸ້ນ ເຂົ້າລາວ ເຫັນບໍ່? ມັນດັນເຂົ້າ ນີ້ຜ່ານອັນນ່າ ຜ່ານສະຫວັນນະເຂດ ລົງມາປາກເຊ ລົງມາຮອດເມືອງຂະເໝນ ແຫຼມເມືອງຂະເໝນນີ້ ນີ້ລະ ເມືອງຂະເໝນເສຍດິນນີ້ ກໍຢູ່ນີ້ຄືກັນນີ້ ເຫັນບໍ່? ບາດນີ້ເມື່ອເວລາມັນລຳລຽງອາວຸດທະຫານມັນລົງມາຫວຽດນາມໃຕ້ ເຕັມໝົດແລ້ວ ມັນກໍຈະຄ່ອຍແຍກເຂົ້າໄປແຕ່ລະບ່ອນ ແຕ່ລະບ່ອນນີ້. ເບິ່ງສີແດງ ມັນສີມັນລຸກລາມຫວຽດນາມໃຕ້ແລ້ວນີ້ນະ. ຈົນວ່າມັນໄດ້ອຳນາດ. ເມື່ອເວລາມັນປົດປ່ອຍໄດ້ອຳນາດແລ້ວ ສົງຄາມຫວຽດນາມ ມັນຄວນຈະມີຕັ້ງແຕ່ຫວຽດນາມ ອັນນ່າ ໄດ້ແຕ່ຫວຽດນາມ ບັກໂຮຈິມິນ. ສົງຄາມຫວຽດນາມ ແຕ່ວ່າມັນເອົາທະຫານກຽວເຂົ້າມາລາວເລີຍ. ເຫັນບໍ່? ສົງຄາມຫວຽດນາມລະເປັນສົງຄາມລາວພ້ອມ. ໂຕນີ້ພວກເຮົາຄວນຮຽນຮູ້. ປະຫວັດສາດໂຕນີ້ບໍ່ມີສອນຢູ່ໃນ ສປປ ລາວ ພີ່ນ້ອງ. ແມ່ນຫ້ອງລາວນອກ ພວກເຮົາຫ້ອງລາວລ້ານຊ້າງເອົາມາເຜີຍແຜ່. ໂຈໂຈ້ເລີ່ມເວົ້າເລື່ອງນີ້ມາປະມານ 2-3 ປີແລ້ວລະ. ໃຫ້ພີ່ນ້ອງເຂົ້າໃຈ. ແລະ ໃນແຕ່ 75 ມາເຖິງປັດຈຸບັນນີ້ ຫວຽດນາມມັນບອກລັດຖະບານ ສປປ ລາວ ເຮົານະ ສອນລູກສອນຫຼານລາວວ່າ ຫວຽດນາມນີ້ມີບຸນຄຸນຕໍ່ຊາດລາວ ຊ່ອຍລາວນີ້ຂັບໄລ່ຈັກກະພັດອາເມລິກາອອກຈາກເມືອງລາວ. ອາເມລິກາບໍ່ໄດ້ເຄີຍຄອບຄອງລາວ ພີ່ນ້ອງ. ອາເມລິກາບໍ່ມີຮອດສະໜາມອັນນ່າບິນອັນນ່າຍົນລົບມາດຕະຖານຢູ່ເມືອງລາວ. ເຫັນບໍ່? ມີແຕ່ສະໜາມອັນນ່າ ສະໜາມບິນຢູ່ເມືອງລາວ ທີ່ວ່າອາເມລິການະມັນໃຊ້ບາງຄັ້ງບາງຄາວກໍຄືອັນນ່າ ເຂົາເອີ້ນວ່າ Lao Royal Air Force ແມ່ນບໍ່? ທະຫານອາກາດຂອງອະດີດພະລາຊະອານາຈັກລາວ ພວກຂັບເຕ້ ພວກຂັບເຮລິຄອບເຕີ ພວກຂັບປຸກກີ້ ພວກຂັບເຊ 123 ຂົນສົ່ງອັນໃດກໍແລ້ວແຕ່. ປະເທດຊາດເຮົານະ ເຮົາຕ້ອງມີອັນນ່າທະຫານອາກາດ ມັນຖືກຕ້ອງແລ້ວ ເຫັນບໍ່ລະ? ທະຫານອາເມລິກາເຂົ້າໄປຖິ້ມບົມຢູ່ເມືອງລາວ ນີ້ລະ ມັນຖິ້ມໃສ່ຫົວໂຮຈິມິນນີ້ລະ. ເພາະວ່າໂຮຈິມິນໃຊ້ແຜ່ນດິນລາວລຳລຽງອາວຸດລົງໄປຂ້າຫວຽດນາມໃຕ້ ເຫັນບໍ່ລະ? ແລ້ວປະເທດລາວເປັນປະເທດເປັນກາງ. ໃນເມື່ອວ່າອາເມລິກາເຂົາເຫັນວ່າມັນຂີ່ຍົນເບິ່ງຢູ່ຕະຫຼອດເດ້ ການເຮັດສົງຄາມນະ ເຂົ້າໃຈບໍ່ພີ່ນ້ອງ? ມັນບໍ່ແມ່ນເວົ້າເກີນຊື່ໆເດ້ ເຂົາຂີ່ຍົນ ເຂົາຖ່າຍຮູບໄວ້ທຸກມື້ ທຸກມື້ ທຸກຊົ່ວໂມງພຸ້ນເດ້. ແລະເມື່ອເວລາອາເມລິກາມາລາຍງານອັນນ່າ ລັດຖະບານອະດີດພະລາຊະອານາຈັກລາວແລ້ວ ເອົາຮູບເອົາຫຍັງມາໃຫ້ເບິ່ງລະ ອະດີດພະລາຊະອານາຈັກລາວກໍຕົກລົງວ່າ ໂອເຄ ຖິ້ມບົມໃສ່ເຂົາຊະ ເຂົາມາໃຊ້ແຜ່ນດິນເຮົາ ເຂົາລຸກລານແຜ່ນດິນເຮົາ ມັນກໍຖືກຕ້ອງແລ້ວເດ້. ມັນຜິດບ່ອນໃດ? ແກວແດງມາໃຊ້ແຜ່ນດິນເຮົານະ ເພິ່ນຖິ້ມບົມໃສ່ຕ້ານທານ ໃນສຸດທ້າຍມັນຫາເລື່ອງໃສ່ວ່າອາເມລິກາໄປຖິ້ມບົມໃສ່ຫົວຄົນລາວ ເບິ່ງດູຄວາມປາກໝາຂອງມັນພີ່ນ້ອງ. ຄັນອາເມລິກາຊິຖິ້ມບົມໃສ່ຄົນລາວຫັ້ນນະ ເປັນຫຍັງບໍ່ຖິ້ມໃສ່ປາກເຊ ສະຫວັນນະເຂດ ຖິ້ມໃສ່ວຽງຈັນ ໄຊຍະບູລີ ຖິ້ມໃສ່ອັນນ່າ ຫຼວງພະບາງຫັ້ນໂລດ? ຢູ່ໃສມີ? ບໍ່ມີ. ຄັນອາເມລິກາມັນຢາກຂ້າປະຊາຊົນລາວນະ ມັນເປັນຫຍັງໄປຖິ້ມໃສ່ດົງໃສ່ປ່າພຸ້ນ? ມັນຄືບໍ່ຖິ້ມໃສ່ວຽງຈັນ ສະຫວັນນະເຂດ ປາກເຊ ຫຼວງພະບາງ? ອັນນັ້ນລະ ມັນບົ່ງບອກໃຫ້ເຮົາຮູ້ວ່າອາເມລິກາບໍ່ມີເຈດຕະນາຈະຖິ້ມບົມໃສ່ປະຊາຊົນ ມັນຖິ້ມບົມໃສ່ຫົວອັນນ່າ ພວກທະຫານໂຮຈິມິນນີ້ ເຫັນບໍ່? ແລ້ວໃນສຸດທ້າຍ ເສັ້ນທາງໂຮຈິມິນໂຕນີ້ ດຽວນີ້ນີ້ ຊາຍແດນຫວຽດນີ້ ມັນກາຍເຂົ້າມາເສັ້ນທາງໂຮຈິມິນອີກບາດນີ້. ນີ້ລະ ອັນນ່າ ພວກເຮົາເວົ້າກັນວ່າຫວຽດນາມຍ້າຍຊາຍແດນເຂົ້າມາເມືອງລາວ ອັນຫຼາຍຫຼັກກິໂລ ຄົນລາວຢູ່ປາກເຊ ຢູ່ສະຫວັນນະເຂດ ບາງຄອບຄົວໄປໄຮ່ໄປນາຕົວເອງ ໄດ້ຂໍບັດຜ່ານແດນຫັ້ນນະ. ອັນນີ້ລະພີ່ນ້ອງ ພວກທ່ານເບິ່ງເອົາວ່າມັນໄກມັນໃກ້ສ່ຳໃດ. ແລະຄົນລາວທັງຊາດ ຄັນວ່າເປັນຄົນລາວກໍຕ້ອງຮຽນຮູ້ພູມິສາດຂອງຕົວເອງ ຮຽນຮູ້ເຂດນ້ຳແດນດິນຂອງຕົວເອງ. ອັນນີ້ລັດຖະມົນຕີ ສປປ ລາວນະ ບໍ່ມີໃຜໄປເຫັນນະ ຊາຍແດນລາວຫວຽດນາມນີ້ນະ ແມ່ນບໍ່ລະ? ບໍ່ມີໃຜເຫັນ ມີແຕ່ພວກເຮົານີ້ລະເຫັນເບິ່ງກັນຢູ່ນີ້. ສະນັ້ນລະ ໃຫ້ທຸກຄົນເຂົ້າໃຈເນາະ ພວກເຮົາບໍ່ໄດ້ເປັນໜີ້ຫວຽດນາມ ຫວຽດນາມເປັນໜີ້ພວກເຮົາພີ່ນ້ອງ ຫວຽດນາມເໜືອເປັນໜີ້ພວກເຮົາ. ມັນຢືມແຜ່ນດິນເຮົາກອບກູ້ເອກະລາດ ມັນໃຊ້ອີກສາມຊາດ 300 ຊາດກໍບໍ່ເບິດ. ໂຮຈິມິນຕາຍອີກຫ້າເທື່ອ ເກີດອີກຫ້າເທື່ອ ມາໃຊ້ເຮົາກໍໃຊ້ບໍ່ເບິດ. ຄັນບໍ່ທໍ່ມັນໃຊ້ແຜ່ນດິນລາວ ມັນຈະບໍ່ໄດ້ຊະນະເດັດຂາດ. ໃຫ້ເຮົາມາເບິ່ງແຜນທີ່ຫວຽດນາມ ໃຫ້ເຮົາເບິ່ງວ່າ DMZ ບ່ອນເຂົາອັນນ່າ ບ່ອນຫວຽດນາມໃຕ້ຕ້ານທານ ເຫັນບໍ່? ສະນັ້ນລະ ຫວຽດນາມໃຕ້ເສຍ ອັນນ່າ ເສຍສົງຄາມ ກໍຍ້ອນພວກແນວລາວນະ ລົ້ມຊາດນີ້ແຫຼະ ປົກປ້ອງພວກໂຮຈິມິນນີ້.